ະບາຍດີທ່ານຜູ້ຊົມ, ຕອນນີ້ເຮົາມາອັບເດດຖະໜົນຫົນຖອກຫົນທາງເມືອງວັງວຽງ, ຕົວເມືອງວັງວຽງ ໃຫ້ກັບທ່ານຜູ້ຊົມໄດ້ເບິ່ງເນາະ ວ່າໃນການທີ່ເຮັດເສັ້ນຖອກເສັ້ນທາງໃໝ່ມານີ້ ມີຫຍັງທີ່ປ່ຽນແປງເປັນແບບໃດ, ດຽວເຮົາເບິ່ງນຳກັນເດີເຈົ້າ. ຕອນນີ້ເຮົາຢືນປິ່ນໜ້າໄປທາງເບື້ອງຂຶ້ນທາງພາກເໜືອວ່າຊັ້ນຊະເນາະ, ກໍຖືວ່າມີການໃສ່ດອກໄຟເຍືອງທາງແຈ້ງໂປ່ງໃສດີເນາະ, ມີບລັອກ ບລັອກບ່ອນຟຸດບາດທາງຄົນຍ່າງກໍຖືວ່າໂອເຄເນາະເຈົ້າ, ກໍງາມດີ ກໍງາມດີ. ເສັ້ນທາງກໍປູຢາງອັສຟານ ກໍໂອເຄເນາະ, ຖືວ່າດີ, ຂີດເສັ້ນແຕ້ມເສັ້ນດີເຈົ້າເນາະ. ແຕ່ວ່າຄັນອັນອະນາໄມນີ້ເນາະ ຂອບທາງບໍ່ໃຫ້ມີຂີ້ດິນໄດ້ນີ້ ແຮງຊິງາມເດ້ນີ້ເນາະ. ນີ້ມີຜູ້ສາວແໝ່ມກໍມີນີ້ນະເຈົ້າເນາະ. ນີ້ຖືວ່າຂອບເຂດເສັ້ນທາງໃນຕົວເມືອງເຈົ້າ. ໂດຍລວມແລ້ວກໍງາມເນາະ ກໍງາມ. ບັດນີ້ເຮົາມາເບິ່ງຢູ່ເບື້ອງນີ້ບັດນີ້ ນີ້ ຈັກໜ້ອຍເຮົາຊິຂີ່ລົດເລາະພາໄປເບິ່ງ ເຂົ້າໄປທາງພຸ້ນຕື່ມເນາະ, ເຮົາກໍຈະໄດ້ເຫັນຫຼາຍຂຶ້ນ. ມາທາງຕົວເມືອງບັດນີ້ ປິ່ນໜ້າຊິເມືອວຽງເນາະ ທາງນີ້ ປິ່ນໜ້າຫັ້ນນະ. ເຮົາກໍຈະເຫັນວ່າຕົວເມືອງກໍມີຄວາມສີສັນຂຶ້ນເນາະ. ອັນນີ້ມັນເປັນເສັ້ນທາງໃນຕົວເມືອງເດີເຈົ້າ, ບໍ່ແມ່ນ 13 ເໜືອເດີ, ເສັ້ນທາງໃນຕົວເມືອງທີ່ເພິ່ນເຮັດໃໝ່ນີ້ນະເຈົ້າ. ແລ້ວກໍໄປວັງວຽງນີ້ເນາະ ເຮົາກໍເຫັນວ່າມີການປູຢາງຫຍັງຕ່າງໆ ກໍ ໂອ້ຍ ກໍຖືວ່າດີຂຶ້ນຫຼາຍແລ້ວ ວັງວຽງ ຖະໜົນຫົນທາງເນາະ. ສຳຄັນກັບຖະໜົນຫົນທາງນີ້ແຫຼະເຈົ້າ ທ່ານຜູ້ຊົມເອີຍ. ຄັນເສັ້ນທາງດີ ຜູ້ຄົນກໍຢາກໄປຢາກທ່ຽວ, ນ້ຳໄຫຼໄຟສະຫວ່າງ ມັນກໍເປັນຫຍັງທີ່ທຸກຄົນປາດຖະໜາຢາກໄດ້ເນາະເຈົ້າ, ປະມານນັ້ນແຫຼະ. ທາງດີໃຜກໍຢາກໄປ, ມັນສະດວກມັນສະບາຍ ບໍ່ຕິແລ້ວເຈົ້າ. ນີ້ຊົມເຊີຍອີ່ຫຼີເນາະ ເພິ່ນເຮັດແບບນີ້ນະ, ຖືວ່າຈົບງາມ. ສຳຄັນກໍຄືເວົ້າແຫຼະ ຄັນມີການອະນາໄມຂອບທາງໄດ້ ບໍ່ໃຫ້ມັນມີຖົງຢາງພລາສຕິກ. ແຕ່ວ່າຢູ່ຕາມເຮົາເບິ່ງນີ້ກໍບໍ່ເຫັນຫຼາຍດອກພລາສຕິກ, ເຫັນນຳຖົງສອງຖົງກໍມີຢູ່ເນາະ. ແຕ່ມັນກໍມີຂີ້ຝຸ່ນເລັກໆນ້ອຍໆດອກເນາະ ຕາມຂອບທາງຫັ້ນນະ. ນີ້ເຮົາກໍເຫັນວ່າຕ່າງປະເທດ ຍາມຄ່ຳກາງຄືນກໍຍ່າງນະ ກໍຍ່າງເນາະ ເພາະວ່າມັນມີໄຟ ມັນຮຸ່ງ ມັນແຈ້ງເນາະ. ຄັນມັນມືດເຂົາກໍຢ້ານ ເຂົາກໍບໍ່ຢາກຍ່າງ ອີ່ຫຍັງປະມານນີ້ຫັ້ນນະເຈົ້າ ທ່ານຜູ້ຊົມ. ຄັນມັນແຈ້ງໃຜກໍຢາກຍ່າງຊີ້ນະ. ດຽວເຮົາຊິໄປຂຶ້ນລົດ ແລ້ວກໍເຮົາກໍຈະຄ່ອຍໆຣີວິວໃຫ້ທ່ານຜູ້ຊົມເບິ່ງເນາະ. ເບື້ອງນີ້ລົດໄຟຂາດບໍ່ ຫຼືແນວໃດເນາະ ບໍ່ເຫັນ. ແລະ ໂຊນທີ່ມັນມີໄຟແສງສີຢູ່ນັ້ນ ໃຕ້ຮຸ່ງນັ້ນ ມັນເບື້ອງເດີ່ນບິນເດີເຈົ້າ ສະໜາມບິນເກົ່າ. ຄືວ່າເຫັນເຂົາເຈົ້າອັນນັ້ນນະ ເຂົາເຈົ້າອັນລ້ອມໃສ່ຜ້າແບນນິວໄວ້ ຊິມີການກໍ່ສ້າງແລ້ວບໍ່ເນາະ? ແຕ່ເຮົາກໍບໍ່ທັນເຫັນວ່າມີສ້າງເທື່ອເນາະ, ເຫັນແຕ່ອ້ອມເປັນກຳແພງໄວ້ຊື່ໆຫັ້ນນະເຈົ້າ, ອ້ອມເປັນກຳແພງໄວ້ຊື່ໆ. ຕອນນີ້ເຮົາກໍຂຶ້ນລົດຂີ່ພາເລາະເບິ່ງຕົວເມືອງ ຖະໜົນຫົນຕອກຫົນທາງ ການພັດທະນາຢູ່ໃນຕົວເມືອງວັງວຽງ ແລະກະບາງຈຸດບາງບ່ອນ ເຮົາເຫັນນຳກັນໄປເນາະ. ວັງວຽງໃນຕອນກາງຄືນຕອນນີ້ກະເບິ່ງ ກະບໍ່ເຖິງຂະໜາດວ່າງຽບເຫງົາ, ກະມີຄົນອອກມາຍ່າງຢູ່ ແຕ່ວ່າກະບໍ່ຄ່ອຍຫຼາຍປານໃດ ຄືກັນກັບຜ່ານໆມາ. ປີໃໝ່ຫາກໍແລ້ວແດ່ເນາະ, ບວກກັບທາງ ໜ້າຈະແມ່ນມີສ່ວນເດ້ ກ່ຽວກັບຝຸ່ນ PM 2.5 ນີ້ນະ ເຮັດໃຫ້ຄົນຢ້ານເດ້. ຕອນກາງເວັນຫຍັງຕ່າງໆ ເຮົາກະຍັງເຫັນວ່າມັນຍັງຄົງປົກຄຸມຢູ່ຫັ້ນນະເຈົ້າ. ເຈົ້າ ການປ່ຽນແປງນີ້ກະເຫັນແຕ່ປ່ຽນແປງແຕ່ເສັ້ນທາງນີ້ແຫຼະເຈົ້າ ແລ້ວກະໄຟເຍືອງທາງ, ແຕ່ວ່າບໍ່ໄດ້ໝາຍຄວາມວ່າໝົດທຸກບ່ອນນະ, ບາງບ່ອນນີ້ກະຍັງຄືເກົ່າ ຄືຖະໜົນ 13 ເໜືອນີ້ກະຢູ່ໃນເມືອງວັງວຽງແທ້ນີ້ກະຍັງເປ່ເພຢູ່ເນາະ. ຊາທີ່ເຮົາເຫັນເນາະວ່າແຖວປ້ຳ ປຕທ ປຕທ ທາງຊິເຂົ້າມາຖະໜົນ 13 ເໜືອເກົ່າ ມີຕະຫຼາດກາງຄືນເນາະເຈົ້າ, ເປັນຕະຫຼາດມືດ ເປັນຕະຫຼາດກາງຄືນວັງວຽງ, ກະມີຜູ້ຄົນຍ່າງມາຊື້ເຄື່ອງຊື້ຂອງ ຊື້ແນວກິນ ກະເຫັນຫຼາຍຢູ່. ສ່ວນວ່າປະເພດຕຶກອາຄານນີ້ກະຍັງຄົງສ້າງຢູ່ເຈົ້າ, ຍັງມີຫຼາຍບ່ອນທີ່ວ່າຍັງຄົງສ້າງຢູ່ ຍັງບໍ່ທັນແລ້ວກະມີ. ສະນັ້ນກະຂະຫຍາຍໄປເລື້ອຍໆເນາະ ສຳລັບການພັດທະນາ. ກໍຈະປະມານນີ້. ຕອນນີ້ເຮົາກໍອອກຈາກຕົວເມືອງມາແດ່ໜ້ອຍໜຶ່ງແລ້ວເຈົ້າ ແລະ ຕອນນີ້ເສັ້ນທາງທີ່ເຮົາເຫັນຢູ່ຕອນນີ້ ຖືວ່າເປັນການມຸ່ງໜ້າໄປທາງດ່ວນເນາະ. ເຮົາຊິໄປເສັ້ນທາງດ່ວນ ຊິຂຶ້ນທາງດ່ວນ ກໍມຸ່ງໜ້າມາເສັ້ນທາງນີ້. ຊອກຫາບໍ່ຍາກເຈົ້າ ສຳລັບເສັ້ນທາງດ່ວນນີ້ນະ ເພາະວ່າມັນກໍບໍ່ໄດ້ໃຫຍ່ໄດ້ກວ້າງອີ່ຫຍັງເອົາແທ້ເອົາວ່າເນາະ ເມືອງວັງວຽງ. ສະນັ້ນ ຖ້າຫາກວ່າໃຜຊິເດີນທາງ ຊິຂຶ້ນທາງດ່ວນໃນຕອນກາງຄືນນີ້ກໍໄປໄດ້ເຈົ້າ ເພິ່ນເປີດ 24 ຊົ່ວໂມງເດີ. ບາງຄົນວ່າເຂົາປິດຫຼັງຈາກ 11 12 ໂມງ ບໍ່ແມ່ນເດີເຈົ້າ ເພິ່ນເປີດຕະຫຼອດ 24 ຊົ່ວໂມງ. ມີແຕ່ວ່າໃຜຊິເດີນທາງໃນຕອນຄ່ຳຄືນນີ້ກໍລະມັດລະວັງຕື່ມ ເພາະວ່າທາງດ່ວນມັນບໍ່ໄດ້ມີໄຟເຍືອງທາງເນາະ ຈົນວ່າໄປຮອດຈຸດສະຖານີພຸ້ນ ເຮົາຈັ່ງຄ່ອຍເຫັນວ່າມີໄຟເຍືອງທາງ. ແຕ່ວ່າບ່ອນເສັ້ນທາງດ່ວນແທ້ໆນີ້ບໍ່ມີເດີໄຟເຍືອງທາງ ມີແຕ່ແສງສະທ້ອນ ປະມານນັ້ນເຈົ້າ. ຂອບເຂດນີ້ແມ່ນຈຸດທີ່ເພິ່ນຂາຍປາເນາະ ປາແຫ້ງ ປາຫຍັງຫຼາຍໆຢູ່ນີ້ ແລະ ຊື່ໄປອີກໜ້ອຍໜຶ່ງກໍແມ່ນທາງດ່ວນນະເຈົ້າ. ນີ້ກໍຈະປະມານນີ້ ກໍຈະມີໂຮງແຮມເກີດຂຶ້ນໃໝ່ ຄືເຫັນເປັນຮຸ່ງແຈ້ງຢູ່ຫັ້ນ. ສ່ວນໄຟເຍືອງທາງຢູ່ຂອບນີ້ກໍບໍ່ມີເນາະ. ກໍມີທັງໂຮງແຮມຄົນລາວ ຄົນຕ່າງປະເທດ ຂອງຈີນກໍຫຼາຍເຊັ່ນດຽວກັນ. ສຳລັບໂຮງແຮມນີ້ ໂຮງແຈ້ງແບບນີ້ ສະໄຕແບບນີ້ມີແຕ່ຈີນສ່ວນໃຫຍ່ນະເຈົ້າ ໂຮງແຮມ. ເອົາ ໃຜມັກໂຮງແຮມແບບໃດກໍສາມາດເລືອກໄດ້. ລາຄາຄັນອອກມານອກໆຈັ່ງຊີ້ແດ່ ລາຄາກໍບໍ່ແພງເນາະເຈົ້າ. ສີ່ຫ້າແສນກໍໄດ້ນອນແລ້ວ ກໍພໍຢູ່ໄດ້ ຫຍັງປະມານນີ້. ມານີ້ຢາກມືດເນາະເຈົ້າ ຖືວ່າເຮົາອອກມາຈົນຊິຮອດເສັ້ນທາງດ່ວນນະເຈົ້າ. ສັງເກດເບິ່ງປ້າຍຫຍັງປະມານເຈົ້າ. ເຈົ້າ ເຮົາກັບມາໃນຕົວເມືອງວັງວຽງອີກເທື່ອໜຶ່ງ. ພໍດີເຮົາຈະມາເລາະຊື້ເຄື່ອງ ກໍໄດ້ກັບເຂົ້າມາທີ່ຖະໜົນເສັ້ນນີ້ ກໍເປັນອີກເສັ້ນໜຶ່ງຢູ່ໃນຕົວເມືອງວັງວຽງ. ເຫັນແລ້ວກໍຮຸ່ງໃສດີເນາະເຈົ້າ. ສ່ວນວ່າເສັ້ນທາງນີ້ກໍ ຖ້າຫາກລົດບໍ່ຈອດຄຽງຄູ່ກັນກໍໂອເຄຢູ່ເນາະເຈົ້າ. ແຕ່ເວລາທີ່ຈອດຊ້ອນກັນຈັ່ງຊີ້ນີ້ນະເຈົ້າ ມັນກໍເຮັດໃຫ້ການໄປການມາສວນໆກັນຄ່ອນຂ້າງຍາກແດ່ເນາະ ສ່ຽງຕໍ່ການໄປດາດໃສ່ກັນ ຫຍັງປະມານນັ້ນເຈົ້າ. ແຕ່ວ່າການຂີດເສັ້ນແຕ້ມເສັ້ນກໍເຫັນຊັດເຈນດີ. ເສຍດາຍແຕ່ຈອດສອງຂ້າງທາງ. ບັນຍາກາດຕອນກາງຄືນຢູ່ທີ່ວັງວຽງ ຖືວ່ານັບແຕ່ເຮັດເສັ້ນທາງໃໝ່ມາ ເຮົາກໍເຫັນການປ່ຽນແປງ ໂດຍສະເພາະແມ່ນທາງຟຸດບາດນີ້ກໍໂອເຄ ປູກ້ອນຫອກກ້ອນຫີນ ບລັອກໃສ່ກໍຖືວ່າສວຍສົດງົດງາມເນາະ. ຈົບງາມດີຢູ່ເນາະເຈົ້າ. ເສັ້ນທາງກໍຖືວ່າໂອເຄ ງາມ ມີຂີດເສັ້ນແຕ້ມເສັ້ນ ໂອ້ ຄັກ. ຍັງແຕ່ອັນໜຶ່ງເນາະ ຂອບທາງ ຄັນເຮັດສະອາດໄດ້ນີ້ແຮງຊິງາມເດ້ນີ້ ມັນຍັງມີຝຸ່ນຫຍັງເນາະ ປະມານນີ້. ກໍພໍເຫັນອັນນັ້ນ ການຖິ້ມຖົງຢາງແບບຊະຊາຍຈັ່ງຊີ້ເນາະ ກໍມີແຕ່ບໍ່ຫຼາຍ. ເອົາ ພັດທະນາຕໍ່ໄປ.